ທ່ານນາຍົກລັດຖະມົນຕີໄດ້ໃຫ້ກຽດເປັນແຂກກິດຕິມະສັກເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ. ວັນທີ 20 ພະຈິກ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດເປັນແຂກກິດຕິມະສັກເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ທີ່ຫ້ອງການອົງການສະຫະປະຊາຊາດ ທີ່ນະຄອນຫຼວງວຽງຈັນ, ເຊິ່ງຈັດຂຶ້ນໂດຍກະຊວງການຕ່າງປະເທດຮ່ວມກັບອົງການສະຫະປະຊາຊາດປະຈຳລາວ ພາຍໃຕ້ຄຳຂວັນ ການມີສ່ວນຮ່ວມຂອງໄວໜຸ່ມໃນການເລັ່ງບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ຂໍ້ຕົກລົງສາກົນວ່າດ້ວຍອະນາຄົດ, ໂດຍມີບັນດາຂະແໜງການພາກລັດ, ທູຕານຸທູດ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນພິທີດັ່ງກ່າວ, ກະຊວງການຕ່າງປະເທດຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດ ໄດ້ເປີດຕົວປຶ້ມຄູ່ມືແນະນຳກ່ຽວກັບລະບົບການດຳເນີນງານຂອງອົງການສະຫະປະຊາຊາດໃນລະດັບປະເທດ ໂດຍການສະໜັບສະໜູນຈາກລັດຖະບານສະວິດ. ປຶ້ມຄູ່ມືດັ່ງກ່າວເປັນເອກະສານບ່ອນອີງທີ່ທັນກັບສະພາບການ ແລະ ມີປະໂຫຍດສຳລັບທຸກປະເທດສະມາຊິກອົງການສະຫະປະຊາຊາດ, ໂດຍສະເພາະສຳລັບບັນດາປະເທດກຳລັງພັດທະນາ ຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຮ່ວມມືຢ່າງໃກ້ຊິດກັບລະບົບອົງການສະຫະປະຊາຊາດ ກໍຄືບັນດາອົງການເຄືອຂ່າຍ. ຄູ່ມືສະບັບນີ້ຈະບໍ່ເປັນພຽງຂໍ້ມູນຂ່າວສານທົ່ວໄປ, ແຕ່ເປັນເຄື່ອງມືເພື່ອສ້າງຄວາມເຂັ້ມແຂງ, ເຮັດໃຫ້ລະບົບອົງການສະຫະປະຊາຊາດມີຄວາມຊັດເຈນ ແລະ ເຂົ້າໃຈງ່າຍຂຶ້ນ, ເຮັດໃຫ້ວຽກງານຂອງອົງການມີຄວາມໂປ່ງໃສ ແລະ ເຂົ້າເຖິງໄດ້ງ່າຍ, ຊ່ວຍໃຫ້ບັນດາຂະແໜງການຜູ້ຈັດຕັ້ງປະຕິບັດວຽກງານການພັດທະນາ ແລະ ບັນດາຊ່ຽວຊານວິຊາການມີຄວາມເຂົ້າໃຈທີ່ເລິກເຊິ່ງຂຶ້ນໃນການຮ່ວມມືກັບອົງການຕ່າງໆຂອງອົງການສະຫະປະຊາຊາດຢ່າງມີຍຸດທະສາດ, ສາມາດເຊື່ອມສານໃຫ້ກົມກຽວກັບບຸລິມະສິດແຫ່ງຊາດ ດັ່ງທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະ ໃຫ້ສອດຄ່ອງຢ່າງມີປະສິດທິພາບກັບບັນດາໂຄງການຮ່ວມມືເພື່ອການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ ກໍຄືຮັບປະກັນໃຫ້ທຸກໆທຶນຮອນການຊ່ວຍເຫຼືອທີ່ຖືກໝູນໃຊ້ນັ້ນສ້າງເປັນຜົນປະໂຫຍດສູງສຸດໃຫ້ແກ່ປະຊາຊົນລາວ. ໃນໂອກາດດັ່ງກ່າວຍັງໄດ້ມີການເປີດນຳໃຊ້ຢ່າງເປັນທາງການສະແຕັມທີ່ລະນຶກ 70 ປີ, ເຊິ່ງເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງການຮ່ວມມືອັນຍາວນານລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ໃນໄລຍະເຈັດທົດສະວັດຜ່ານມາ, ເຊິ່ງການຮ່ວມມືດັ່ງກ່າວບໍ່ພຽງແຕ່ເປັນການປະກອບສ່ວນດ້ານນະໂຍບາຍ ແລະ ທຶນຮອນເທົ່ານັ້ນ, ແຕ່ເປັນການປະກອບສ່ວນອັນສຳຄັນເຂົ້າໃນການຍົກລະດັບຄວາມເປັນຢູ່ທີ່ດີຂຶ້ນໃຫ້ແກ່ປະຊາຊົນລາວຢ່າງແທ້ຈິງ ແລະ ຊ່ວຍສ້າງສັງຄົມໃຫ້ມີຄວາມເຂັ້ມແຂງ ແລະ ສາມາດຮັບມືກັບການປ່ຽນແປງທີ່ເກີດຂຶ້ນໃນປັດຈຸບັນ, ເຊິ່ງໄດ້ກາຍເປັນຮາກຖານໃຫ້ແກ່ລາວກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ຫັນປ່ຽນຕົນເອງຈາກປະເທດທີ່ບໍ່ມີຊາຍແດນຕິດທະເລ ໄປສູ່ປະເທດເຊື່ອມຈອດພາກພື້ນ ແລະ ສາກົນ. ໂອກາດນີ້ທ່ານນາຍົກລັດຖະມົນຕີຍັງໄດ້ຢ້ຽມຊົມການວາງສະແດງຜົນງານ 70 ປີແຫ່ງການຮ່ວມມື ຈັດໂດຍອົງການເຄືອຂ່າຍສະຫະປະຊາຊາດ ເປັນຕົ້ນ ໂຄງການຮ່ວມມືດ້ານສຸຂະພາບຈະເລີນພັນ ແມ່ ເດັກອ່ອນ ເດັກ ແລະ ເຍົາວະຊົນ, ອົງການ UNFPA, WHO ແລະ ອົງການຢູນິເຊັບ, ຜົນງານແກະສະຫຼັກລະເບີດ, ການຮັບມື ແລະ ຕອບໂຕ້ໄພພິບັດ, ໂຄງການກາເຟວັນໃໝ່ ແລະ ໂຄງການລະບົບອາຫານ ແລະ ໂພຊະນາການ.